ໃນຕອນເຊົ້າຂອງວັນທີ 11 ມິຖຸນາ 2025 ທີ່ຫ້ອງວ່າການສູນກາງພັກ ໄດ້ເປີດສູນອົບຮົມວຽກງານແຂ່ງຂັນຍ້ອງຍໍໃຫ້ກັບພະນັກງານລັດຖະກອນ ພາຍໃນຫ້ອງວ່າການສູນກາງພັກ. ເຂົ້າຮ່ວມໃນພິທີເປີດສູນອົບຮົມ ໂດຍການເປັນປະທານ ແລະ ກ່າວເປີດຂອງສະຫາຍ ຄຳຜາ ພິມມະສອນ ຮອງຫົວໜ້າຫ້ອງວ່າການສູນກາງພັກ, ໂດຍມີທັງໝົດ 40 ທ່ານ ຈາກບັນດາກົມພາຍໃນເຂົ້າຮ່ວມ. ໃນເນື້ອໃນບົດຮຽນທີ່ນຳມາສະເໜີຄັ້ງນີ້ປະກອບມີຫ້າຫົວຂໍ້ຄື ການກຳເນີດ ແລະ ການຂະຫຍາຍຕົວຂອງວຽກງານສະດຸດີ, ວຽກງານແຂ່ງຂັນ, ວຽກງານຍ້ອງຍໍ, ວຽກງານຄຸ້ມຄອງນາມມະຍົດ, ພິທີການປະດັບການຍ້ອງຍໍ, ເຊິ່ງໃຫ້ກຽດນຳສະເໜີໂດຍນັກວິທະຍາກອນທີ່ມາຈາກກົມແຂ່ງຂັນ ແລະ ຍ້ອງຍໍຂອງກະຊວງພາຍໃນ, ກໍຄືຄະນະຈັດຕັ້ງສູນກາງພັກ. ການຝຶກອົບຮົມໃນຄັ້ງນີ້ເພື່ອໃຫ້ຜູ້ເຂົ້າຮ່ວມໄດ້ຍົກລະດັບຄວາມຮັບຮູ້ ແລະ ເຂົ້າໃຈຄວາມໝາຍ, ຄວາມສຳຄັນຂອງວຽກງານແຂ່ງຂັນຍ້ອງຍໍ, ກຳແໜ້ນໄດ້ບັນດານິຕິກຳທີ່ເປັນບ່ອນອີງໃນການຄົ້ນຄວ້າ, ຫຼັກການ, ຄາດໝາຍ, ຂອບເຂດ, ເນື້ອໃນ ແລະ ຂັ້ນຕອນການແຂ່ງຂັນ ແລະ ຍ້ອງຍໍ, ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດວຽກງານແຂ່ງຂັນຍ້ອງຍໍໃຫ້ຖືກຕ້ອງສອດຄ່ອງຕາມລະບຽບຫຼັກການ, ຜົນສຳເລັດວຽກງານຕົວຈິງ, ເລືອກເຟ້ນບຸກຄົນ ແລະ ການຈັດຕັ້ງທີ່ມີຜົນງານດີເດັ່ນແທ້ຈິງ. ໂອກາດນີ້ ສະຫາຍ ຄຳຜາ ພິມມະສອນ ໄດ້ຮຽກຮ້ອງໃຫ້ບັນດາທ່ານຜູ້ທີ່ເຂົ້າຝຶກອົບຮົມໃນຄັ້ງນີ້ເປັນເຈົ້າການເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ຖອດຖອນບົດຮຽນນຳນັກວິທະຍາກອນໃຫ້ມີປະສົບການ, ແລກປ່ຽນບົດຮຽນກັບຜູ້ເຂົ້າຮ່ວມຝຶກອົບຮົມດ້ວຍກັນ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ສາມາດນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ຍາດແຍ່ງເອົາຄວາມຮູ້ນຳບັນດານັກວິທະຍາກອນ ຜູ້ທີ່ມີປະສົບການສູງໃນການຖ່າຍທອດບົດຮຽນ ເພື່ອນຳມາພັດທະນາວຽກງານຂອງຕົນເອງ ກໍຄືຂອງການຈັດຕັ້ງໃນຕໍ່ໜ້າໃຫ້ສູງຂຶ້ນ.